ກໍວ່າໄດ້ວ່າເປັນຂ່າວທີ່ສັ່ນສະເທືອນ ແລະກໍເຊີໄພຣສ໌ໄປທົ່ວໂລກ ຫຼັງຈາກທີ່ແຄນາດານັ້ນປະກາດຕອບໂຕ້ສະຫະລັດອາເມລິກາ ໂດຍການຂຶ້ນພາສີນຳເຂົ້າສິນຄ້າຈາກສະຫະລັດ 25% ແລະນີ້ກໍຄືບົດສະຫຼຸບເນື້ອໃນທີ່ສຳຄັນກ່ຽວກັບເລື່ອງລາວດັ່ງກ່າວນີ້. ທາງສຳນັກຂ່າວຣອຍເຕີໄດ້ລາຍງານວ່າ ແຄນາດານັ້ນຈະຕອບໂຕ້ການຂຶ້ນພາສີຂອງປະທານາທິບໍດີໂດນັລ ທຣຳ ດ້ວຍການກຳນົດພາສີ 25% ຕໍ່ກັບສິນຄ້ານຳເຂົ້າຈາກສະຫະລັດອາເມລິກາຫຼາຍລາຍການ. ນາຍົກລັດຖະມົນຕີຂອງແຄນາດາກໍຄື ຈັສຕິນ ທຣູໂດ ກ່າວໃນວັນເສົາທີ່ຜ່ານມາ ພ້ອມກັບເຕືອນຊາວອາເມລິກາວ່າ ການກະທຳຂອງທຣຳນັ້ນຈະສົ່ງຜົນກະທົບຢ່າງຈິງຈັງຕໍ່ກັບພວກເຂົາເອງ, ໃນຂະນະທີ່ຄວາມສຳພັນລະຫວ່າງປະເທດທີ່ວ່າເປັນພັນທະມິດທີ່ເກົ່າແກ່ ເຊິ່ງມີຊາຍແດນທາງບົກທີ່ຕິດກັນຍາວທີ່ສຸດໃນໂລກ ກຳລັງຕົກຕ່ຳລົງໄປອີກຂັ້ນ. ທຣູໂດໄດ້ປະກາດໃນງານແຈ້ງຂ່າວວ່າ ເຂົາຈະເກັບພາສີມູນຄ່າລວມ 155,000 ລ້ານໂດລາແຄນາດາ ຫຼືວ່າປະມານ 107,000 ລ້ານໂດລາສະຫະລັດ ຕໍ່ກັບສິນຄ້າຈາກສະຫະລັດອາເມລິກາ, ໂດຍພາສີສຳລັບສິນຄ້າມູນຄ່າ 30,000 ລ້ານໂດລາແຄນາດານີ້ ຈະມີຜົນໃນວັນອັງຄານທີ່ວ່າຈະມາເຖິງນີ້, ເຊິ່ງເປັນວັນດຽວກັນກັບທີ່ທຣຳນັ້ນເລີ່ມບັງຄັບໃຊ້ພາສີຈາກແຄນາດາ, ທ່ານຜູ້ຊົມ, ແລະທີ່ເຫຼືອອີກ 125,000 ລ້ານໂດລາແຄນາດາ ຈະມີຜົນໃນອີກ 21 ວັນຂ້າງໜ້າ ຫຼັງຈາກທີ່ວ່າໄດ້ມີຖະແຫຼງຂ່າວ. ເຊິ່ງການປະກາດຂອງທຣູໂດເກີດຂຶ້ນພຽງແຕ່ບໍ່ເທົ່າໃດຊົ່ວໂມງ ຫຼັງຈາກທີ່ທຣຳນັ້ນສັ່ງເກັບພາສີ 25% ສຳລັບສິນຄ້ານຳເຂົ້າຈາກແຄນາດາ ແລະກໍເມັກຊິໂກ ແລະກໍລວມເຖິງ 10% ຈາກສິນຄ້າຈາກປະເທດຈີນ, ເຊິ່ງກໍສ້າງຄວາມສ່ຽງຕໍ່ກັບສົງຄາມທາງການຄ້າຄືນໃໝ່. ນັກເສດຖະສາດເຕືອນວ່າອາດຈະຊະລໍການເຕີບໂຕຂອງເສດຖະກິດໂລກ ແລະກະຕຸ້ນໃຫ້ເງິນເຟີ້ນັ້ນກັບມາອີກຄັ້ງ. ທຣຳຍັງລະບຸວ່າຈະເກັບພາສີ 10% ສຳລັບພະລັງງານນຳເຂົ້າຈາກແຄນາດາທັງໝົດ. ຜູ້ນຳແຄນາດາຍັງກ່າວວ່າ ມາດຕະການເກັບພາສີຂອງແຄນາດານີ້ຈະຄອບຄຸມສິນຄ້າຫຼາຍລາຍການຂອງສະຫະລັດ ເຊັ່ນວ່າເບຍ, ວາຍບຣູບອນ ທີ່ວ່າເປັນວາຍຊັ້ນນຳຂອງສະຫະລັດ, ລວມທັງນ້ຳໝາກໄມ້ ເຊັ່ນວ່ານ້ຳສົ້ມຈາກລັດຟລໍຣິດາ ເຊິ່ງກໍເປັນບ້ານເກີດຂອງປະທານາທິບໍດີໂດນັລ ທຣຳ. ແຄນາດາຍັງຈະເກັບພາສີສິນຄ້າອື່ນໆ ເຊັ່ນວ່າເສື້ອຜ້າ, ອຸປະກອນກິລາ ແລະກໍເຄື່ອງໃຊ້ໃນຄົວເຮືອນ. ທຣູໂດຍັງໄດ້ກ່າວອີກວ່າ ອາທິດຕໍ່ໄປນີ້ຈະເປັນຊ່ວງເວລາທີ່ຍາກລຳບາກສຳລັບຊາວແຄນາດາ, ແຕ່ວ່າຊາວອາເມລິກັນນັ້ນກໍຈະໄດ້ຮັບຜົນກະທົບຈາກການກະທຳຂອງທຣຳເຊັ່ນດຽວກັນ. ການເກັບພາສີຕໍ່ແຄນາດານີ້ເຮັດໃຫ້ຕຳແໜ່ງວຽກງານຂອງທ່ານນັ້ນຕົກໃນຄວາມສ່ຽງ, ໝາຍເຖິງວຽກງານຂອງຊາວອາເມລິກາ. ອາດຈະນຳໄປສູ່ການປິດໂຮງງານປະກອບລົດຍົນ ແລະກໍໂຮງງານອຸດສາຫະກຳອື່ນໆຂອງສະຫະລັດອາເມລິກາ. ທຣູໂດໄດ້ກ່າວໂດຍຕົງເຖິງປະຊາຊົນອາເມລິກາວ່າ ມັນຈະເຮັດໃຫ້ຄ່າຄອງຊີບຂອງທ່ານນັ້ນເພີ່ມສູງຂຶ້ນ, ລວມທັງຄ່າອາຫານໃນຊູເປີມາເກັດ ແລະກໍຄ່ານ້ຳມັນຢູ່ທີ່ປ້ຳ. ຖ້າເວົ້າເຖິງຊາຍແດນຂອງສະຫະລັດອາເມລິກາ ແລະກໍແຄນາດາ ກໍວ່າໄດ້ວ່າເປັນບ້ານໃກ້ເຮືອນຄຽງຄືກັບ ສປປ ລາວ ແລະກໍໄທ, ແຕ່ວ່ານີ້ຄືຊາຍແດນທາງບົກທີ່ວ່າຕິດກັນຍາວທີ່ສຸດໃນໂລກ. ຊາຍແດນຂອງສະຫະລັດອາເມລິກາ ແລະກໍແຄນາດານັ້ນຍາວເຖິງ 9,000 ກິໂລແມັດ, ຮອງຮັບການຄ້າລະຫວ່າງສອງປະເທດຫຼາຍກວ່າ 2.5 ພັນລ້ານໂດລາຕໍ່ວັນ ຫຼືວ່າ 2,500 ລ້ານໂດລາສະຫະລັດຕໍ່ວັນ, ໂດຍສະເພາະສິນຄ້າໃນຂະແໜງຂອງພະລັງງານ ແລະກໍອຸດສາຫະກຳການຜະລິດ ຕາມຂໍ້ມູນຂອງລັດຖະບານແຄນາດາໃນປີ 2023 ແລະໃນປີດຽວກັນນັ້ນກໍຄືປີ 2023 ແຄນາດາໄດ້ສົ່ງອອກສິນຄ້າບໍລິການໄປຍັງສະຫະລັດອາເມລິກາ ຄິດເປັນມູນຄ່າລວມປະມານ 550,000 ລ້ານໂດລາແຄນາດາ ຫຼືຫຼາຍກວ່າສາມໃນສີ່ຂອງການສົ່ງອອກທັງໝົດ, ກໍວ່າໄດ້ວ່າເປັນຕະຫຼາດສົ່ງອອກຫຼັກ. ໂດຍຂະແໜງພະລັງງານນັ້ນຄິດເປັນ 30% ແລະກໍຂະແໜງອຸດສາຫະກຳການຜະລິດຄິດເປັນ 15% ຂອງການສົ່ງອອກໄປຍັງສະຫະລັດອາເມລິກາ, ເຊິ່ງການສົ່ງອອກໄປຍັງສະຫະລັດອາເມລິການັ້ນຄິດເປັນປະມານ 17.8% ຂອງຜະລິດຕະພັນມວນລວມພາຍໃນປະເທດ ຫຼືວ່າ GDP ທັງໝົດຂອງແຄນາດາ ແລະກໍມີສ່ວນສ້າງວຽກງານໃຫ້ແກ່ຊາວແຄນາດາຫຼາຍກວ່າ 2.4 ລ້ານຕຳແໜ່ງ ຫຼືວ່າ 2,400,000 ຕຳແໜ່ງ. ທາງແຄນາດານັ້ນກໍຍັງໄດ້ເວົ້າເຖິງຄວາມສຳພັນລະຫວ່າງສອງປະເທດທີ່ມີມາຢ່າງຍາວນານ ປະມານວ່າ ພວກເຮົາເຄີຍຕໍ່ສູ້ ແລະກໍເສຍສະຫຼະຮ່ວມກັບພວກທ່ານ ໃນຊ່ວງເວລາທີ່ມືດມົນທີ່ສຸດຂອງສະຫະລັດອາເມລິກາ. ພວກເຮົາສອງປະເທດນັ້ນຮ່ວມກັນສ້າງຄວາມຮ່ວມມືທາງເສດຖະກິດ ແລະກໍການທະຫານ, ລວມເຖິງຄວາມໝັ້ນຄົງທີ່ປະສົບຜົນສຳເລັດທີ່ສຸດໃນໂລກ. ແຕ່ວ່າປັດຈຸບັນນີ້ເປັນຫຍັງສະຫະລັດອາເມລິກາຈຶ່ງກະທຳແບບນີ້ກັບແຄນາດາ? ທຣູໂດຍັງໄດ້ຮຽກຮ້ອງໃຫ້ປະຊາຊົນຂອງຕົນນັ້ນທ່ອງທ່ຽວພາຍໃນປະເທດຂອງຕົນເອງ ແລະກໍສະໜັບສະໜູນສິນຄ້າການບໍລິການພາຍໃນປະເທດ ແທນທີ່ຈະໄປສະໜັບສະໜູນຂອງສະຫະລັດອາເມລິກາ, ພ້ອມກັບປິດທ້າຍວ່າ ພວກເຮົາບໍ່ໄດ້ຕ້ອງການສິ່ງນີ້, ແຕ່ວ່າພວກເຮົາກໍຈະບໍ່ຍອມຖອຍເຊັ່ນດຽວກັນ. ຄວາມໝາຍກໍຄືປະມານວ່າ ພວກເຮົາບໍ່ໄດ້ເລີ່ມ, ພວກເຮົາບໍ່ຢາກໃຫ້ມັນເກີດຂຶ້ນ ແລະກໍບໍ່ຢາກແຂ່ງຂັນກັນແບບນີ້, ຕ່ວ່ານີ້ຄືສິ່ງທີ່ສະຫະລັດອາເມລິກາເລີ່ມກ່ອນ, ເທົ່ານັ້ນພວກເຮົາກໍຈະບໍ່ຍອມຖອຍເຊັ່ນດຽວກັນ.